ໄດ້ຍິນຫຍັງລະ ໄດ້ຍິນສຽງປືນພີ່ນ້ອງ ກໍໄປເບິ່ງເລີຍ. ໄດ້ກະຖາງໂຕໜຶ່ງລະ ຂຽດ ນີ້ ຜູ້ໃດເບິ່ງຈະເຫັນ ນົກກະສາ. ກາບທັກທາຍສະບາຍດີເບິດໝູ່ສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບສູ່ຊ່ອງບ່າວນົດຄືເກົ່າເນາະ. ສຳລັບມື້ນີ້ບ່າວນົດກໍໄດ້ເຂົ້າປ່າເນາະ ໄປໃຫ້ການຂຽດການກົບນີ້ແຫຼະ ແລ້ວໄປຫາການສັດປ່າ ຈັກວ່າໝານຫຼືບໍ່ກໍຍັງບໍ່ທັນຮູ້ເນາະ ແຕ່ວ່າສາມາດຮັບຊົມຮັບເບິ່ງແບບຍາວໆເລີຍ ໄປກັນເລີຍພີ່ນ້ອງ. ແຕ່ສຳລັບໂຕນີ້ກະໄດ້ຍິງສັດແລ້ວເມື່ອກີ້ເນາະ ຈັກໂຕເງັນກໍບໍ່ຮູ້ຄືກັນເນາະ ເພາະມັນບໍ່ຖືກ ມັນໄກເນາະ. ຫາກໍມາຮອດຫ້ວຍນີ້ປຸບ ມາເຈີປັບເລີຍເນາະພີ່ນ້ອງ. ຫາກໍບໍ່ໄດ້ຖ່າຍຕອນຍິງເນາະ ບໍ່ທັນເນາະ. ຈະໄປເບິ່ງຕໍ່ໄປເລີຍພີ່ນ້ອງເອີຍ. ແຕ່ສຳລັບຕອນນີ້ກໍໄດ້ແມ່ນປ່ອຍຂ້ອຍສາມຄົນເນາະໄປ ນີ້ ກັບທີມງານຂອງຂ້ອຍນີ້ແຫຼະ ຢູ່ບ່ອນເຮັດວຽກເຮັດງານນຳກັນເນາະພີ່ນ້ອງ. ຄ່ອຍລົງ ຄ່ອຍລົງເລີຍ ມັນສູງເນາະ ບ່ອນຕາດເນາະ ຫ້ວຍນ້ອຍໆ. ໄປ ໄປ ກັບໄປຕໍ່ອີກ ລົງ ລົງ ບໍ່ຖືກດອກ. ນີ້ກໍແມ່ນຖົງຂຽດເນາະພີ່ນ້ອງ ກະຖົງໃສ່ຖົງຢາງ ໄດ້ສອງສາມໂຕນ້ອຍໆເນາະ. ໂຕນີ້ຄົນຍັງໄປເບິ່ງເນາະ ຈັກວ່າຖືກ ເພາະວ່າລາວຍິງກໍບໍ່ຮູ້ເນາະ ວ່າເຫັນແຕ່ຕາເນາະ ຈັກວ່າຖືກຫຼືບໍ່ເນາະ ບໍ່ຮູ້ຄືກັນ. ຊິໄປຕໍ່ເລີຍເນາະພີ່ນ້ອງ. ກະຖາງໂຕນ້ອຍໆເນາະພີ່ນ້ອງ ມັນບໍ່ມີໂຕໃຫຍ່ເນາະ ເຫັນສາມສີ່ໂຕແລ້ວຄັບໂຕນີ້ ແຕ່ວ່າບໍ່ມີໂຕໃຫຍ່. ຂ້ອຍຊິບໍ່ຈັບເນາະ ຕອນມັນເນາະ ມັນຍັງນ້ອຍຢູ່. ໂອ້ ເນາະ ໄດ້ຍິນຫຍັງລະ ໄດ້ຍິນສຽງປືນເນາະພີ່ນ້ອງ ກໍໄປເບິ່ງເລີຍເນາະ. ອຸ້ຍ ອີຫຍັງ ອີຫຍັງ ຍິງອີຫຍັງເນາະ ກະຖາງບໍ່? ຮະ? ກະຖາງບໍ່? ເອີ. ໂຕໃຫຍ່ເນາະ ກະຖາງຊິແມ່ນ. ໂອ້ ວ່າແລ້ວ ໂອ້ຍ ຄອງເອົາກໍໄດ້ໂຕນີ້ ບໍ່ຍິງກໍໄດ້. ໂອ້ ຍິງມັນມ່ວນຕົວະ. ໂອ້ ໂຕໃຫຍ່ເນາະພີ່ນ້ອງເອີຍ ກະຖາງນີ້. ແຕະລູກປືນບໍ່ມີເລີຍ. ເອີ ຄົນກະຖາງ. ແນ່ນອນເນາະ ໄດ້ກະຖາງໂຕໜຶ່ງແລ້ວພີ່ນ້ອງເອີຍ. ນີ້ ເຫັນບໍ່? ໂຕບັກໃຫຍ່ເລີຍເນາະພີ່ນ້ອງເອີຍ. ນີ້ແຫຼະ ໄດ້ໂຕໃຫຍ່ໂຕດຽວເນາະພີ່ນ້ອງເອີຍ. ແລ້ວກຳລັງໃສ່ລູກປືນເນາະພີ່ນ້ອງເອີຍ. ໄປຕໍ່ເລີຍ. ຄິດວ່າສັດໃຫຍ່ເນາະ ເຂົາຍິງເນາະ ສຸດທ້າຍກະຖາງ. ໂອ້ ດີໃຈເກີນ ຄິດວ່າໂຕພານເນາະພີ່ນ້ອງເອີຍ. ສຸດທ້າຍນີ້ໂຕກະຖາງເນາະພີ່ນ້ອງເອີຍ. ຂຽດເນາະ ຢູ່ສອງໂຕເລີຍ ກັບໂຕຜູ້ກັບໂຕແມ່ເນາະ. ນີ້ເຫັນບໍ່ພີ່ນ້ອງ ຍັງບໍ່ທັນໄດ້ຈັບເລີຍເນາະ. ໝາໄຂ່ເນາະພີ່ນ້ອງ ມັນກຳລັງໝາກຢູ່ ໝາກມັນຫຼາຍ ແຕ່ຍັງບໍ່ທັນໄດ້ສຸກເນາະ. ຊິມີຢູ່ດອກ ຖ້າມັນສຸກນີ້ ນົກໜູນີ້ມີຢູ່ດອກກາງເວັນເນາະ. ສຳລັບກ້ວຍໂຕນີ້ມີແຕ່ກົກໄມ້ໃຫຍ່ໆເນາະ ໄປໄກເຕີບເລີຍພີ່ນ້ອງ. ເຫັນລູກກະຖາງນີ້ແຫຼະພີ່ນ້ອງ ມີແຕ່ໂຕນ້ອຍຫຼາຍ. ຄ່ອຍກົດທາງ ລົງນ້ຳ ມຸດເລີຍເນາະ. ທາງ ເບິ່ງບ່ອນມັນນອນນີ້ ກໍເປັນງ່າຍໆເນາະ. ທາງຂອງມັນ ຫຼາຍໂຕເນາະ ມີເຈີກະຖາງໂຕນ້ອຍໆ ຫຼາຍໂຕເນາະ. ໂຕໃຫຍ່ໄດ້ແຕ່ໂຕດຽວ ສ່ວນສຳລັບໂຕສ່ຳນີ້ນີ້ບໍ່ເອົາດອກ ປະໃຫ້ມັນໃຫຍ່ກ່ອນ. ພວກເພິ່ນສອງຄົນກໍໄປກ່ອນນະ ໃຫ້ຂ້ອຍໄປຜູ້ດຽວນຳຫຼັງ. ໂອ້ ຫຍັງ? ຮັງນົກບໍ່? ມີບໍ່? ບໍ່ມີໄຂ່. ໂອ້ ມັນຮັງ ມັນກຳລັງເຮັດໃໝ່ໆນີ້ເນາະ ຮັງນົກນີ້ ບ່ອນໃບຕອງກ້ວຍເນາະ ໃບຕອງກ້ວຍປ່ານີ້ ຄັກອີ່ຫຼີໄດ໋ມັນເຮັດນີ້. ຊິອຸ່ນດີເນາະພີ່ນ້ອງເອີຍ ຝົນມັນກໍບໍ່ປຽກດອກ ຮັງແນວນີ້ເນາະ. ຄັກອີ່ຫຼີເນາະ ຖ້າທາງນີ້ນີ້ເຮົາບໍ່ເຫັນດອກເນາະ ເຮົາຊິບໍ່ຮູ້ວ່າມັນເຮັດຮັງໝ່ອງນີ້ເນາະ. ນີ້ ຖ້າເບິ່ງຈະເຫັນເນາະ. ບໍ່ພໍ້ອີ່ຫຍັງເລີຍເນາະພີ່ນ້ອງ. ກຳລັງປະສົມພັນເນາະພີ່ນ້ອງ. ອັນນີ້ຕົວຜູ້ຕົວນ້ອຍໆເນາະພີ່ນ້ອງ. ເບິ່ງມັນໄດ້ເທົ່າໃດແລ້ວ. ພໍໄດ້ເຮັດກິນອາຫານຕອນເຊົ້າເນາະພີ່ນ້ອງ. ບ່ອນວັງໂຕນີ້ມີປາເນາະ ພວກປາແກ້ມແດງເນາະພີ່ນ້ອງ ມີຫຼາຍເນາະ ເພາະວ່າບໍ່ມີໃຜເຄີຍໄປຫາປາແຖວນີ້ເນາະ ເພາະມັນໄກເຕີບເນາະ ຈາກຫ້ວຍໃຫຍ່ ຫ້ວຍນ້ຳເຊເນາະ. ນີ້ ໂອ້ຍ ເສຍດາຍບໍ່ເຫັນດອກ ກ້ອງອັນນີ້ມັນບໍ່ແຈ້ງ. ໂຄດຫຼາຍເລີຍພີ່ນ້ອງເອີຍ. ມັນຊິມີປາໃຫຍ່ເນາະ ຢູ່ໃນພຸ້ນເດ້. ສຳລັບຕອນນີ້ກະຊິກຽມກັບແລ້ວພີ່ນ້ອງເອີຍ ມັນໄກເຕີບແລ້ວ ບໍ່ໝານເນາະພີ່ນ້ອງ ບໍ່ພໍ້ອີ່ຫຍັງເລີຍເນາະພີ່ນ້ອງ. ໂອ້ຍ ເມື່ອຍໂຄມເລີຍ ພັກຜ່ອນເນາະ ກຳລັງພັກຜ່ອນເນາະ ຊິກັບເລີຍ. ດຽວເຮົາຊິມາເບິ່ງຜົນງານເນາະ ວ່າໄດ້ເທົ່າໃດ ໄດ້ຈັກໂຕເນາະ ກົບຂຽດ ອອກເບິ່ງ ພໍໄດ້ແກງກິນຕອນເຊົ້າເລີຍນະ. ຂຽດກໍໄດ້ຢູ່ສີ່ຫ້າໂຕນີ້ແຫຼະ ກັບກະຖາງໂຕໜຶ່ງເນາະພີ່ນ້ອງ. ເອົາເມືອລ້ຽງຕິ ຊິເອົາຫຍັງລ້ຽງ? ນົກກະສາ ເອົ້າ ນາຍພານບໍ່ຮູ້ວ່າຊື່ນົກ. ນີ້ໄດ້ນົກນ້ອຍອີກພີ່ນ້ອງເອີຍ ໄດ້ສອງໂຕແລ້ວນີ້. ແມ່ນໆເນາະ ພານນົກ ໝານໄດ້ແຕ່ນົກນ້ອຍ. ບໍ່ ນົດປ່ອຍແລ້ວນົກ ນົກມັນນ້ອຍໂພດ ປ່ອຍເລີຍ. ມີຫຼາຍ.